ໄດ້ຍິນແຕ່ສຽງນົກຮ້ອງມາແຖວນີ້. ອັນນີ້ກໍແມ່ນບ້ານຫາດກັນຊາກັນ ຫາກບໍ່ໄດ້ຖ່າຍເອົາປ້າຍເຂົ້າບ້ານ. ດຽວນີ້ຫາດກັນຊານີ້ ຫົນທາງນີ້ເຂົາເຈົ້າເອົາຫີນເອົາຫຍັງມາຖອກ ແຕ່ກ່ອນເປັນທາງນ້ອຍໆ. ອັນນີ້ກໍສະໄໝ ຄືທາງບ້ານຫ້ອມ ມັນຄຸ້ມຈຳປາງສະໄໝແຕ່ກີ້ນະ. ໄປຕໍ່ບັດນີ້ເຮົາ. ຫ້ອມທາງໜ້ານີ້ເດີ ທາງຂວາມື ພໍດີວ່າຊົມ ເບື້ອງຊ້າຍ ເບື້ອງຊ້າຍຫວາ? ມີແຕ່ນັ້ນແຫຼະ ລົງເບື້ອງຊ້າຍທີ່ຈິງ ນີ້ລະ ອັນນັ້ນນີ້ລະ ລົງໄປເບື້ອງໃຫຍ່ນີ້ ເບື້ອງຂວາ ໝ່ອງໃຫຍ່ ເບື້ອງຂວາຄືເບື້ອງຊ້າຍ? ເບື້ອງຂວາ ຂ້ອຍຄິດວ່າເບື້ອງຊ້າຍເນາະ ເບື້ອງຊ້າຍມັນຈະຂວາ. ໂອ້ ຂະໜາດມາຫາດກັນຊາຍຍັງຫຼົງເດ້ນີ້. ນີ້ລະໝ່ອງຈຳໂບ້ ໝ່ອງ ນີ້ໆ ເອີ ຫັ້ນລະ ກໍແມ່ນຮ່ອມຕົວໄປ ລົດຊາເລັງນີ້ຫວາ? ເອີ ຄັນເຮົາໄປຊື້ໄປຕົກກັບເຄື່ອງບ້ານພໍ່ເຈົ້າບໍ່? ເອີ ຮ່ອມຕົວນັ້ນ ເອີ ບໍ່ຈື່ ບໍ່ຈື່ ໂອ້ ມາທາງນີ້ບໍ່ຈື່ເນາະ. ເອີ ຕົວວັດຫາດກັນຊາເລີຍວ່າຊັ້ນເນາະ ວັດບ້ານດອນກັບວັດອັນຫົວຫ້າມັນຄ້າຍກັນ ເຫັນບໍ່? ຫົນທາງອັນມີແຕ່ຂີ້ຊາຍ ເຫັນບໍ່? ເຂົາຈະຕັກເອົາຫັ້ນ ທຳມະຊາດເດ້ນີ້. ອາດຈະບໍ່ໄປຫາຄິວບໍ່ຢູ່ຕະຫຼາດເຊົ້າ ຄິວບໍ່ຢູ່ຕະຫຼາດເຊົ້າ ຫວາ? ເຂົາເຈົ້າກໍອາດຈະເປັນ ໂອ້ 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 ເພາະວ່າໄປນຳທາງທີ່ກໍໄດ້ພົ້ນໄປ ນີ້ລະທຳມະຊາດຂອງເມືອງຫາດກັນຊາ ບ້ານຫາດກັນຊາ ບ້ານຫາດກັນຊາ ເມືອງຫາດຊາຍຟອງ ແຂວງວຽງຈັນ. ເອີ ຍັງເປັນທຳມະຊາດຢູ່ເນາະ. ຄືຢູ່ແຖວເມືອງໄທ.